ສະບາຍດີທຸກຄົນ. ກະດົນແລ້ວເນາະທີ່ຂ້ອຍບໍ່ໄດ້ລົງຄລິບ ກະຕັ້ງແຕ່ປີກາຍເນາະ ປີ 2019 ກະຄືລົງແຕ່ໜຶ່ງ ສອງ ສາມ ສີ່ຄລິບ. ນີ້ກະປີ 2020 ກັນແລ້ວ ກະຄືນີ້ກະເປັນຄລິບທຳອິດຂອງຂ້ອຍເນາະທີ່ລົງ. ສະນັ້ນຈະລົງກ່ຽວກັບຫົວຂໍ້ ຢ່າຕັດສິນເຂົາຖ້າໂຕເຮົາຍັງບໍ່ເພີເຟັກ. ກະຄືດັ່ງທີ່ເຮົາຮູ້ກັນແລ້ວເນາະວ່າ ປະຊາກອນໃນໂລກເຮົານີ້ມີທັງໝົດ 7,000 ລ້ານກວ່າຄົນເນາະ. ແຕ່ວ່າຄວາມແຕກຕ່າງຂອງເຮົານັ້ນລ້ວນແລ້ວແຕ່ມີຄວາມແຕກຕ່າງກັນໄປ ບໍ່ວ່າຈະເປັນທາງດ້ານເຊື້ອຊາດ, ນິໄສ, ລັກສະນະ, ຮູບຮ່າງຕ່າງໆ ລ້ວນແລ້ວແຕ່ແຕກຕ່າງກັນ. ກະຄືກ່ອນທີ່ບາງຄົນເນາະ ອາດຈະເບິ່ງເຂົາເຈົ້າແຕ່ພຽງພາຍນອກ, ເບິ່ງແຕ່ວ່າການແຕ່ງໂຕ, ເບິ່ງແຕ່ຖານະ, ເບິ່ງແຕ່ນິໄສການຍ່າງໄປມາ ຫຼືວ່າຮູບຮ່າງລັກສະນະ ກະຕັດສິນເຂົາຄົນແບບນັ້ນຄົນແບບນີ້ເນາະ, ແຕ່ວ່າໂດຍທີ່ເຮົາບໍ່ໄດ້ສຶກສາວ່າໃນທາງທີ່ເລິກໆແລ້ວເຂົາເປັນຄົນແບບໃດ. ກະຄືທີ່ເຮົາໄດ້ເຫັນຂ່າວກັນທີ່ຫວ່າງແລ້ວນີ້ເນາະ ກະເປັນຂ່າວທີ່ວ່າສະເທືອນໃຈເນາະ ຢູ່ໃນປະເທດເພື່ອນບ້ານຂອງເຮົາ ກະຄືມີໂຈນທີ່ວ່າໄປລັກເອົາທອງ ແລ້ວກະຂ້າຄົນຕາຍສາມຊີວິດເນາະ ໂດຍທີ່ບໍ່ມີໃຜຄາດຄິດເລີຍວ່າຄົນທີ່ຈະເປັນໂຈນນັ້ນເປັນເຖິງອຳນວຍການໂຮງຮຽນເນາະ, ເປັນເຖິງຄົນທີ່ມີໜ້າຕາໃນສັງຄົມ, ເປັນຄົນທີ່ອັນໃດທີ່ເຂົາເຈົ້າວ່າລ່ຳລວຍເນາະ, ແຕ່ສຸດທ້າຍລາວກະເຮັດສິ່ງທີ່ທຸກຄົນບໍ່ໜ້າຄາດຄິດໄດ້ເນາະ. ກະຄືຄົນເຮົາກະຄືກັນ, ບາງຄົນອາດຈະບູລີກັນວ່າແນວນັ້ນແນວນີ້ເນາະ. ກະຄືກ່ອນທີ່ເຮົາຈະຕັດສິນຄົນອື່ນ ແມ່ນເຮົາຕ້ອງສຶກສາດີໆ. ຢ່າຕັດສິນເຂົາວ່າເຂົາຈົນ ຖ້າໂຕເຈົ້າຍັງບໍ່ໄດ້ລວຍລົ້ນຟ້າ. ເພາະວ່າຄົນເຮົາມັນເລືອກເກີດມາບໍ່ໄດ້. ທຸກຄົນກໍຢາກເກີດມາເປັນຄົນລວຍ, ເປັນຄົນທີ່ຮັ່ງມີ, ມີລົດ, ມີເຮືອນ, ມີທອງ, ມີຄຳ, ມີຄອບຄົວທີ່ອົບອຸ່ນ, ທຸກຢ່າງປາດຖະໜາ, ແຕ່ວ່າຄົນເຮົາມັນເລືອກເກີດມາບໍ່ໄດ້. ສະນັ້ນເຮົາຈົ່ງພູມໃຈໃນສິ່ງທີ່ເຮົາມີເນາະ. ຢ່າຕັດສິນເຂົາວ່າເຂົາຂີ້ຮ້າຍ ຖ້າໂຕເຈົ້າຍັງບໍ່ໄດ້ເປັນນາງແບບ, ເປັນນາງເອກ, ເປັນນັກສະແດງ ຫຼືວ່າເປັນຄົນທີ່ມີຊື່ສຽງທີ່ງາມ ຄື ລິຊາ ແບລັກພິງ ບໍ ເປັນມິສຢູນິເວີສ ຫຼືວ່າເປັນນາຍແບບລະດັບໂລກ ຮອລລີວູດເນາະ. ເຮົາບໍ່ຕ້ອງໄປຕັດສິນເຂົາ ຖ້າໂຕເຮົາຍັງບໍ່ໄດ້ໄປຢືນໃນຈຸດໆນັ້ນ, ເພາະວ່າທຸກຄົນເລືອກເກີດມາບໍ່ໄດ້. ທຸກຄົນກໍຢາກເກີດມາທີ່ວ່າມີໜ້າຕາທີ່ງົດງາມ, ມີຮູບຮ່າງລັກສະນະທີ່ວ່າທຸກຄົນຕ້ອງເບິ່ງ, ແຕ່ວ່າເຮົາເລືອກເກີດມາບໍ່ໄດ້. ສະນັ້ນເຮົາຕ້ອງເກີດມາແບບໃດ ເຮົາກໍຕ້ອງພູມໃຈໃນແບບນັ້ນເນາະ. ຢ່າຕັດສິນເຂົາວ່າເຂົາບໍ່ດີ ຖ້າໂຕເຈົ້າຍັງຂີ້ລັກ, ຍັງຂີ້ໂລບ, ຍັງຂີ້ຕົວະ. ບໍ່ວ່າຈະເປັນເລື່ອງນ້ອຍໆທີ່ເຮົາບໍ່ສາມາດຄາດຄິດ. ທຸກຄົນ, ຂ້ອຍເຊື່ອວ່າທຸກຄົນບໍ່ມີໃຜບໍລິສຸດໃນໂລກນີ້. ທຸກຄົນບໍ່ມີໃຜດີ, ແມ້ແຕ່ຂ້ອຍເອງ ຂ້ອຍກໍຍອມຮັບວ່າຂ້ອຍບໍ່ດີເນາະ. ເພາະວ່າເຮົາຍັງຂີ້ລັກໃນເລື່ອງນ້ອຍໆ, ເຮົາຍັງຂີ້ໂລບໃນເລື່ອງນ້ອຍໆ, ເຮົາຍັງຂີ້ຕົວະເນາະ. ແຕ່ວ່າທຸກຄົນບໍ່ມີໃຜດີ, ເພາະວ່າໃນໂລກນີ້ບໍ່ມີໃຜເພີເຟັກຢູ່ແລ້ວ. ສະນັ້ນ ເຮົາຢູ່ໃນສັງຄົມໃດສັງຄົມໜຶ່ງ, ເຮົາບໍ່ຕ້ອງຕັດສິນເຂົາວ່າເຂົາເປັນຄົນບໍ່ດີແນວນັ້ນແນວນີ້. ສະນັ້ນ ເຮົາຕ້ອງສຶກສາ, ຕ້ອງເບິ່ງເຂົາດີໆເນາະວ່າ ຄົນເຮົາມັນກໍມີມຸມທີ່ວ່າດີ, ມຸມທີ່ບໍ່ດີໄປແຕກຕ່າງກັນໄປ. ຢ່າຕັດສິນເຂົາວ່າເຂົາບໍ່ເກັ່ງ ຖ້າໂຕເຈົ້າຍັງບໍ່ໄດ້ໄປເປັນນັກວິທະຍາສາດທີ່ເກັ່ງໆ, ສາມາດສຳຫຼວດດາວເຄາະດວງນັ້ນດວງນີ້, ສ້າງເປັນແບຣນຂອງຕົວເອງຂຶ້ນມາໃນໂລກນີ້. ຖ້າຕົວເຈົ້າຍັງບໍ່ໄດ້ຢືນໃນຈຸດໆນັ້ນ, ເຈົ້າບໍ່ຕ້ອງໄປຕັດສິນຄົນອື່ນວ່າບໍ່ເກັ່ງ. ເພາະວ່າຄົນເຮົາມີມືມີຕີນ, ມີພອນສະຫວັນທີ່ແຕກຕ່າງກັນ. ບາງຄົນອາດຈະເກັ່ງທາງດ້ານກິລາ, ບາງຄົນອາດຈະເກັ່ງທາງດ້ານສິລະປະ, ບາງຄົນອາດຈະເກັ່ງທາງດ້ານການສຶກສາ, ບາງຄົນອາດຈະເກັ່ງທາງດ້ານຕ່າງໆ ດົນຕີເນາະ. ເຮົາມີພອນສະຫວັນທີ່ແຕກຕ່າງກັນ. ຄືຕົວຂ້ອຍເອງກໍຄືກັນ, ຂ້ອຍກໍບໍ່ເກັ່ງ, ບໍ່ມີໃຜເກັ່ງ, ແຕ່ວ່າເຮົາຕ້ອງພະຍາຍາມ. ສິ່ງໃດທີ່ເຮົາຢາກໄດ້ ກໍຄືທຸກຄົນມີສິດທີ່ຈະໄປເຖິງຝັນ ຖ້າເຮົາມີຄວາມຕັ້ງໃຈ. ແລະ ສຸດທ້າຍນີ້ ຄລິບນີ້ກໍຂໍເປັນແຮງໃຈໃຫ້ແກ່ທຸກຄົນທີ່ກຳລັງຖືກບູລີ ຫຼືວ່າຖືກຄົນເບິ່ງເນາະວ່າເປັນຄົນແນວນັ້ນແນວນີ້ ໂດຍທີ່ເຂົາບໍ່ໄດ້ຮູ້ຈັກໂຕຂອງເຮົາເອງ. ກໍຢາກຝາກໃຫ້ທຸກຄົນທີ່ກຳລັງມີປົມໃນຈຸດໆນີ້ ຈົ່ງລຸກຂຶ້ນສູ້, ເພາະວ່າທຸກຄົນລ້ວນແຕ່ເຖິງຝັນໄດ້ ຖ້າທຸກຄົນມີຄວາມຕັ້ງໃຈ ແລະ ມີຄວາມໃຝ່ຝັນຫາ. ສະນັ້ນຢ່າລືມກົດຕິດຕາມ, ກົດຊັບສະໄຄຣບ໌ ແລ້ວກະກົດແຊ ເພື່ອຄລິບຕໍ່ໆໄປ. ແລ້ວມາພົບກັນໃນຄລິບໜ້າ. ຂໍຂອບໃຈ.